ກິນເຂົ້າ. ຮະ? ເຂົ້າ ເຂົ້າ ຕື່ນນອນບໍ່? ຮະ? ຕື່ນນອນບໍ່? ບໍ່ວ່າດອກ ບໍ່ໄດ້ໃຫ້ເວົ້າໃນນີ້ກີ້ນີ້. ບໍ່. ສະບາຍດີ ສະບາຍດີ ກິນເຂົ້າແລ້ວ. ເຂົ້າກັບຫຍັງກິນຫຍັງ? ສະບາຍດີເດີ. ເຂົ້າກັບຫຍັງ ມີຫຍັງກິນ? ຊີ້ນ ໂອ້ ຕ້ອງເສຍແຕ່ຕຳຢ່າງດຽວ ເຮືອນນ້ອງໄຊນີ້ເນາະ. ໂດຍ. ກົ້ມເອົານີ້. ເອົາແລ້ວ. ກິນເຂົ້າ ສູງຫຼາຍຢ້ານໄດ໋. ຢູ່ວ່າຂ້ອຍສູງໂພດບໍ່? ເອົາລົງກ່ອນເດີ. ບໍ່ກົ້ມບໍ່ໄດ້ໄດ໋. ສູງໄດ໋ລົມພັດ. ມາພີ່ນ້ອງ ມາກິນເຂົ້ານຳກັນເນາະ. ຫາກໍກິນມາກິນນີ້ ເຮືອນເອື້ອຍອາລົມດີກິນນີ້. ຢ່າ ໄປ. ເອົາ ໃຫ້ຄຸຍ ກິນກ່ອນນະ ກິນເຂົ້າກ່ອນ ໃຫ້ຄຸຍນຳແດ່ ກູວ່າເນາະ. ຂ້ອຍພາເອົາໄດ້ນີ້ນະ. ຮະ ພາບໍ່? ເຈົ້າຊິໄປໃສ? ເມືອບ້ານແລ້ວ. ເມືອບໍ່? ເອົາໄມ້ໄປສົ່ງ ເມືອບ້ານບໍ່ບັດນີ້? ເມືອບ້ານແລ້ວມື້ນີ້ ແມ່ນແລ້ວ ເມືອງານດອງນ້ອງຊາຍກ່ອນ. ໂດຍ. ດອງນ້ອງເມຍ. ເຈົ້າ ເອົານຳ ຂອງຝາກກ່ອນ ຂອງຝາກກ່ອນ. ມາ ມາ ມາ. ໄປໃສ ຊິພາໄປໃສ? ເອົາໄມ້ໄປສົ່ງບໍ່ວັງວຽງ ຂ້າມເຊພຸ້ນ ເຂົາຖ້າຢູ່ລົດໄຖຈອດນະ. ອັນໄປກັບນ້ອງໄຊພ້ອມບໍ່? ດຽວຄຸຍນຳກ່ອນຈັກໜ່ອຍ. ໂອ້ຍ ຟ້າວຫຼາຍ. ແປັບໜຶ່ງ ແປັບໜຶ່ງ. ຊິຂ້າມພຸ້ນບໍ່ ບໍ່ວັງວຽງບໍ່ມື້ນີ້ນະ? ແມ່ນ. ມາພີ້ແດ່ ນ້ອງໄວ ມານັ່ງພີ້ລູກ. ໂອ້ ເອົາ M100 ໄປພຸ້ນເລີຍບໍ່ນະ? ແມ່ນ. ດຽວເອົາໂຕະມານັ່ງ ມານັ່ງຮຽງກັນພີ້ມາ. ເຈົ້າ ສະບາຍດີ. ເອົາອອກແດ່ໝວກນະ. ເອີຍ ບໍ່ຮ້ອນບໍ່? ໂຕະເຕັນກໍຍັງບໍ່ໄດ້ເກັບຢູ່ນີ້ເນາະ. ເປັນຈັ່ງໃດລູກ ນອນເຮືອນໃໝ່ ຂຶ້ນເຮືອນໃໝ່ ເປັນຈັ່ງໃດ? ຜີບໍ່ໄດ້ອຳອີກບໍ່? ຜີອຳພຸ້ນນະ ມື້ນະ. ບໍ່ຮູ້ສຶກຫຍັງ. ບໍ່ຮູ້ສຶກຫຍັງເລີຍບໍ່? ບໍ່ຮູ້ສຶກຫຍັງແລ້ວ ມັນເມື່ອຍວ່າ ຕື່ນແຕ່ເຊົ້າວ່າ. ບໍ່ໄດ້ນອນແຈ້ງ. ສະບາຍດີເດີສາວດາວເດີ. ເອົາ ຂອບໃຈ ຂອບໃຈ. ໄວ້ ເບິ່ງຂ້ອຍນອນນະ ຂ້ອຍນອນແຕ່ 7 ໂມງ ຂ້ອຍນອນ ໂອ້ ບໍ່ຮອດ 7 ໂມງ. ກວ່າແລ້ວ ຂ້ອຍນອນແຕ່ 7 ໂມງ ປະມານ 2 ໂມງ 7 ໂມງຂ້ອຍນອນ 2 ບໍ່ ຂ້ອຍນອນຄືນນີ້ນະ ປະມານ 6 ໂມງຂ້ອຍນອນຄືນນີ້. ຂ້ອຍຕື່ນຂຶ້ນມາ ອັນນັ້ນ 10 ບໍ່ແມ່ນ 10 ອັນນັ້ນ 8 ບໍ່ແມ່ນ 9 ໂມງ. ຂ້ອຍວ່າ ເອົ້າ ຄືດົນແທ້ວະ ຄືດົນ ຄືດົນແທ້ວະ. ບໍ່ແມ່ນ ຂ້ອຍຫຼັບແລ້ວຂ້ອຍໄຫຼ ຫຼັບໄຫຼເລີຍ. ນອນເລີຍ ຈຶ່ງບໍ່ຮູ້ສຶກຫຍັງ. ເພິ່ນຍັງບໍ່ທັນໄດ້ນອນ ຂ້ອຍຈົນນອນຈົນອີ່ມແລ້ວ. ອີ່ມແລ້ວ. ເຂົ້າເຮືອນໄດ້ສັ່ນແລ້ວບໍ່? ຍັງ. ມີອັນໃດທາງເຈົ້າ ເພາະ ມັນແລ້ວ ຊິແລ້ວແລ້ວໃດ ມີແຕ່ຊິອັນນັ້ນກໍຊິ ດຽວຊິປະສານມາຫາລາວກໍໄດ້ ໃຫ້ເຂົາ ຢ້ານວ່າອັນນັ້ນຊິໃຫ້ເຂົາໄປຈ່າຍຄ່າຊ່າງໃຫ້ແດ່ວະ. ໄດ້ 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 ຊິຈັດການໃຫ້. ຂ້ອຍຈ່າຍໄປແລ້ວ 6 ລ້ານ ຈ່າຍໃຫ້ລາວກ່ອນນະ ຍັງເຫຼືອ ເຫຼືອ 20 ເຫຼືອເທົ່າໃດວະ 32 ຈ່າຍ 6 ເຫຼືອເທົ່າໃດວະ ເຫຼືອ 26 ເນາະ. 32 ແມ່ນຢູ່ ເຫຼືອ 26 ລ້ານ. ເພາະວ່າບ່າວລີກໍອັນນັ້ນນີ້ພີ່ນ້ອງ ຊິຜ່ານ ຄ່າຊ່າງເບິດເລີຍບໍ່? ມີແຕ່ຄ່າຊ່າງແລະ 26 ລ້ານນະ. ຄັນນັ້ນລະຂ້ອຍຊິ ຫຼືວ່ານັ້ນກໍເອົາໃຫ້ເຈົ້າ ເຈົ້າເອົາໃຫ້ກ່ອນ ແລ້ວຂ້ອຍຊິເອົາມາຄືນໃຫ້ນະ. ເງິນນຳຂ້ອຍ ຂ້ອຍຍັງບໍ່ໄດ້ຖອນມາຢູ່ ເກັບໄວ້ຢູ່. ຫຼືວ່າເຈົ້າຊິເອົາເປັນຄ່າຊ່າງຢ່າງດຽວບໍ່ ຫຼືວ່າຈັ່ງໃດ? ຫຼືວ່ານັ້ນກໍຂ້ອຍຊິມາຄືນໃຫ້ຫັ້ນນະ. ມັນກໍມາຍິກມາຍ່ອຍຢູ່. ໄດ້ ໄດ້ ແນວໃດກໍໄດ້. ເພາະວ່າຄັນເອົາຂອງບ່າວລີໃຫ້ຄ່າຊ່າງເບິດເລີຍ ກໍຊິເອົານຳເຈົ້າປະມານສາມ ໂອ້ຍ ເປັນໄປຈັ່ງນີ້. ຂອບໃຈ ຂອບໃຈ. ຊິເອົານຳເຈົ້າສັກ 4 ຫຼື 5 ລ້ານນີ້ແຫຼະ ຈັ່ງຊິພໍ. ແລະຂັ້ນຕອນຕໍ່ໄປກໍໃຫ້ເຈົ້າຈັດການຫັ້ນນະ ກໍວ່ານັ້ນກໍໄດ້. ໄດ້ ຊິເອົາແບບໃດກໍໄດ້ ແຕ່ວ່າເງິນດຽວນີ້ກໍມີ 10 ກວ່າລ້ານ. ນຳເຈົ້ານີ້ບໍ່? ມັນມີ ແຕ່ມັນເອົາອອກບໍ່ໄດ້ ກໍພໍ ແຕ່ວ່າເງິນສົດນຳຂ້ອຍນະ ໄດ້ຖອນມາຄືກັນ. ນຳເຈົ້າບໍ່ມີເງິນສົດບໍ່? ໂອ້ຍ ມີໃຫ້ລາວເບິດແລ້ວ ແຕ່ລາວກໍບໍ່ໄດ້ພ້າວປານໃດດອກ. ແຕ່ວ່ານັ້ນກໍ ຊິແບ່ງຈ່າຍກ່ອນ. ຈ່າຍໃຫ້ລາວ ເຈົ້າໃຫ້ລາວ ເຈົ້າໃຫ້ລາວເທົ່າໃດກ່ອນນະ? ຈະໃຫ້ລາວກ່ອນຈັກ 10 ລ້ານ ແລ້ວກໍດຽວນັ້ນກໍຊິຖອນມາໃຫ້ອີກ. ອັນນັ້ນກໍໄດ້ ຄັນເຈົ້າເຂົ້າໄປ ຫຼືຈັກ 5 ລ້ານກໍໄດ້. ແຕ່ວ່າລາວຈັກໜ້ອຍລະຄ່ຳລາວເມືອ ລາວກໍເມືອງານດອງຄືກັນ. ມື້ອື່ນພຸ້ນກໍໄດ້ ມື້ອື່ນກໍຢ້ານລາວບໍ່ໄດ້ມາດອກ. ມື້ໃໝ່ມື້ນັ້ນພຸ້ນ ໄປຈັ່ງປະສານຫາກັນກໍໄດ້. ວ່າເຮືອນບ່າວຕຽງກັບໃນເຮືອນໄອ້ສັນນະ ແມ່ນບ່າວລີກັບບ່າວຕຽງຮັບຜິດຊອບຢູ່. 30 ປາຍເງິນຂ້ອຍ 35 36. ບາດນີ້ລະຫັກເອົານຳເຈົ້ານະ ເຈົ້າຄິດວ່າຊິເຮັດສ່ວນໃດຕໍ່ຊະ ຄັນເປັນໄປໄດ້? ເຮັດຕົວໃດກໍໄດ້ທີ່ມັນຂາດນັ້ນ. ເພິ່ນບໍ່ໄດ້ມີບັນຫາແມ່ນບໍ່? ແມ່ເພິ່ນກໍໄປເຮັດແນວໃດກໍໄດ້ ຕໍ່ເຕີມໃຫ້ລາວໃຫ້ມັນແລ້ວຫັ້ນແຫຼະ. ຄັນຊິໂບກກໍໄດ້ແຕ່ໂບກ ຊິພໍຢູ່ບໍ່ຄັນໂບກໃຫ້ກໍໄດ້? ໂບກມັນກໍຕ້ອງເບິ່ງວ່າມັນຄ່າຊ່າງເທົ່າໃດ. ຄຸຍ ຕາມຄຸຍກັບລາວກໍ 20 ປາຍໆແລ້ວໃດ໋. ສະເພາະໂບກ ແຕ່ວ່າຄ່າຊ່າງໂບກກໍຊື່ນະ. ແມ່ນ. ໂອ້ ລຶກອີ່ຫຼີ. ລາວເອົາເປັນແມັດກະເລ ແມັດກະເລລະ 80 ພັນ. ອັນນີ້ລາວເວົ້າຄົນທົ່ວໄປ ແຕ່ວ່າຄຳລາວນະບອກຮອດພຸ້ນກໍໄດ້ແຫຼະ ແຕ່ວ່າຍັງບໍ່ໄດ້ຕໍ່ຫຍັງກັບລາວຄັກແນ່ຫັ້ນນະ. ໜັກເຕີບ ໂຫດເຕີບຢູ່ໃດ໋. ໂຫດຢູ່ ຄ່າຊ່າງ ເພາະຢູ່ແຖວບ້ານເຮົາ ທັງກໍ່ ທັງໂບກ ທັງຫຍັງ ທັງຫຍັງກໍມີແຕ່ເທົ່າໃດ 30,000 ສົມມຸດ 30,000 ມັນກໍມີແຕ່ 20 ກວ່າລ້ານນະ. ອັນນີ້ກໍສະເພາະເທພື້ນ ຕິດບານປະຕູ ກໍ່ຊື່ຫຍັງກັນ 32 ລ້ານພຸ້ນໃດ໋. ບໍ່ເລີຍ ເຈັດມັນຍັງແປກຂ້ອຍ. 50,000 ກວ່າບາດເດ້ເນາະ. ແມ່ນ. ຢູ່ບ້ານເຮົານັ້ນ 50,000 60,000 ນະ ແລ້ວເບິດເລີຍເຮືອນຫຼັງໜຶ່ງ. ລາວວ່າມັນໃຫຍ່ນີ້ ວ່າເຮັດໄດ້ຊະ ຈັ່ງໃດຊິວ່າ ກໍຈັ່ງວ່າກັນ ຈັ່ງວ່າກັນ ຄັນວ່າເຮົາບໍ່ນັ້ນ ເຮົາຈ້າງຜູ້ໃໝ່ກໍໄດ້ ບໍ່ມີບັນຫາ ຜູ້ໃໝ່. ຫຼືວ່າທີ່ເຈົ້າເອົາໄວ້ນັ້ນກໍ ຫຼືວ່າທີ່ໃຫ້ຂ້ອຍຈ່າຍຄ່າຊ່າງອັນນີ້ກໍໄດ້ ບໍ່ມີບັນຫາດອກ. ເຈົ້າມີແນວເຮັດຫຍັງໃຫ້ລາວ ຫຼືຈັ່ງໃດກໍ ກໍບໍ່ມີຄືກັນແຫຼະ. ມັນກໍ ຄັນມັນຊິພໍກະເທີນຫັ້ນນະ ຫຼືວ່າຊິຕິດຕະກະໂລໃຫ້ລາວບໍ່ວະ ບໍ່ຕ້ອງໂບກບໍ່ເນາະ? ບໍ່ຕິດຕາກະໂລບໍ່ໂບກ. ເອົາ ຢ້ານວ່າ ຕິດຕາກະໂລບໍ່ໂບກກໍ ເອົາ ຢ້ານວ່າໃຫ້ຢູ່ພື້ນງາມກ່ອນ ເຮັດໄດ້ຊະ. ຈັກຊິເຮັດແນວນັ້ນ ຈັກຊິເຮັດແນວໃດເນາະ ໃຊ້ຕາກະໂລບໍ່ໄດ້ໂບກ. ເພາະວ່າໂບກມັນບໍ່ໄດ້ມີຫຍັງຫຼາຍ. ມີແຕ່ຊາຍກັບປູນ. ແມ່ນ ສະເພາະເຮົາໄລ່ສະເລ່ຍຄ່າຊ່າງອອກມາ ມັນເຫຼືອເນາະ ຫຼືອັນເຮົາຊື້ຊາຍກັບປູນຊື່ ມັນກໍໜ້າຈະໂອເຄຢູ່ມາ. ຄັນຂ້ອຍປ້ອນລາວ ລາວບໍ່ກິນ. ມັນບໍ່ພໍຊຸດນັ້ນກະໃຫ້ມັນພໍແຕ່ຄ່າຊ່າງກ່ອນ. ຄັນລາວປ້ອນຂ້ອຍ ຂ້ອຍບໍ່ກິນ. ເຮົາກໍຄ່ອຍຊື້ໄປໃຫ້ເພິ່ນເພື່ອໂຕນສອງໂຕນເພື່ອນັ້ນນະ. ເງິນຄ່າຊ່າງນະ ເຮົາເກັບໄວ້ກ່ອນ. ແຕ່ວ່າງ່າຍໆນັ້ນ ນຳລາວນອນໄດ້ແລ້ວນະ ດຽວນີ້ນະ ເທພື້ນຮຽບຮ້ອຍແລ້ວ ຕິດບານຫຍັງຮຽບຮ້ອຍເບິດແລ້ວ. ເອົາວ່າງ່າຍໆ ລາວເຂົ້ານອນໄດ້ແລ້ວ. ໃຫ້ມັນຄັກແນ່ແລ້ວ ເພາະມັນ ສົມມຸດວ່າເງິນຂ້ອຍ ສົມມຸດວ່າຈ່າຍໃຫ້ຄ່າຊ່າງເບິດເລີຍນີ້ ເງິນເຈົ້າເຫຼືອເທົ່າໃດ? ເບິ່ງ ຂ້ອຍຊິຫັກເອົາກ່ອນ. ສົມມຸດວ່າເຈົ້າຈ່າຍຄ່າຊ່າງເບິດເລີຍ ພໍບໍ່ຫັ້ນນະ? ບໍ່ພໍ ຕ້ອງເອົານຳເຈົ້າອີກ. ເທົ່າໃດ? ຕ້ອງເອົານຳເຈົ້າປະມານ 4 ຫຼື 5 ລ້ານ. 4 ຫຼື 5 ລ້ານ. ເຈົ້າກໍເຫຼືອ ເຫຼືອຢູ່ 20 ເຫຼືອ 30 ປະມານ 30 ອ່ະ ປະມານ 30 ລ້ານ. ປະມານ 30 ມັນກະ ສົມມຸດວ່າຊ່າງຈັກ 20 ລ້ານ ໃຊ່ປະ? ສົມມຸດວ່າຂໍລາວຈັກ 20 ລ້ານ ຊິໄດ້ຢູ່ ຊິໄດ້ຢູ່. ຊື້ຊາຍກັບອັນນັ້ນມາໃຫ້ລາວກໍໄດ້. ໂບກໄດ້ ຊິເອົາແບບນັ້ນກໍໄດ້. ໂບກນອກໃນກະ ຂ້ອຍຊິເວົ້າແນວໃດ ມັນກໍໃຫຍ່ລະດັບໜຶ່ງຢູ່ ແຕ່ລາວກໍວ່າມັນຍາກ. ກະຈັ່ງວ່າເຮົາກະ ຄັນວ່າເຮົາບໍ່ພໍໃຈ ເຮົາກະບໍ່ຈ້າງລາວກໍໄດ້ ເອົາເບິ່ງຄົນໃໝ່ກໍໄດ້. ແຕ່ນັ້ນ ຮອບກ່ອນນະກະພໍ່ກັບແມ່ເພິ່ນກໍວ່າຕົກລົງ ແລ້ວກໍຢ່າດອກ ຕ່າງຮັກຕ່າງຊ່ອຍສ້າງນຳ ເພິ່ນກໍເລີຍບໍ່ໄດ້ວ່າຫຍັງ. ເພາະວ່າມັນລະດັບ 30 ລ້ານນີ້ ມັນກໍໜ້າຈະໄດ້ຢູ່ ຊື້ປູນ ແລ້ວກໍຊື້ຊາຍ ແຕ່ວ່າມັນ ບໍ່ຈັນ ພໍບໍ່ພໍກໍຈັ່ງວ່າກັນນະ. ກະໂບກກໍໜ້າຊິພໍເປັນໄປໄດ້ຢູ່ດອກ ສະເພາະໂບກນອກໃນ ແລ້ວກໍທີ່ເຫຼືອກໍພໍລະບາດ ເບິ່ງກັນ ເບິດເທົ່ານັ້ນ. ລາວໄດ້ຢູ່ແລ້ວ. ເອົາເລີຍ. ໂດຍ ໂດຍ. ນ້າບ່າວເຫັນຂ້ອຍປ່ຽນແປງໝ່ອງໃດບໍ່? ປ່ຽນແປງຫຍັງລູກ? ນ້າບ່າວເຫັນຂ້ອຍແປກໝ່ອງໃດ? ມີຫຍັງເດ້ບາດນີ້ ຢູ່ໆກໍເວົ້າມາ. ນີ້ ກະເປົາໃໝ່ເພິ່ນ ກະເປົາແບຣນເນມເພິ່ນ. ນ້າບ່າວວ່າຈັກລ້ານຊື້ນີ້? ຈັ່ງວ່ານີ້ແລ້ວ ແພງບໍ່ເຮີ້ຍ ມັນມາແຕ່ໃສກໍໄດ້ ກະໂດດ ເບິ່ງຫາ ເບິ່ງຫາ ເບິ່ງຫາລູກເບິ່ງນີ້. ລູກດີໆເດີ ໝື່ນອີ່ຫຼີນີ້ ວ່າຢອກຊື່ ໆ ໝື່ນລີລຸຍອີ່ຫຼີນີ້. ພີ່ນ້ອງເອີຍ ອັນໄປແຕ່ນ້ອງໄຊບໍ່ ນ້ອງໄວກໍໄປບໍ່? ໄປ ຫຼືວ່າຈັ່ງໃດ? ເບິ່ງລາຄານີ້ ຈັກແລ້ວເພິ່ນວ່າຢາກໄປ ແຕ່ວ່າຂ້ອຍເອົາໄປ ມີແຕ່ນ້ອງໄຊໄປກໍໄດ້ ບໍ່ເປັນຫຍັງ. ເພິ່ນວ່າຢາກໄປ ເພິ່ນຖ້າຢູ່ບໍ່ຊ່າງດຽວນີ້? ລົດໄຖຈອດຢູ່ຫັ້ນນະ ລົດໄມ້ໄດ໋. ໄມ້ເພິ່ນແກ່ໄມ້ ເອົາໄມ້ໄປສົ່ງ. ກະເທີນໄດ້ກິນເຂົ້າກໍເລີຍວ່າໃຫ້ເພິ່ນຖ້າແປັບໜຶ່ງວ່າ. ລາຄາ 68 ຫຼຽນ. ເທົ່າໃດ 68 ຫຼຽນຊະ? ລ້ານປາຍ. ລ້ານກວ່າ. ເປົ່າໄປລະ ພິເລິ ກ. ພໍ່ ເສື້ອພໍ່ຂ້ອຍເກືອບ 2 ລ້ານ. ຮະ? ເສື້ອພໍ່ຂ້ອຍ ເກືອບ 2 ລ້ານພຸ້ນ. ໂດຍ. 89 ຫຼຽນ ເສື້ອພໍ່. ອໍ ໂທ້ ລຶກແທ້ ບ້ານເມືອງເພິ່ນຫຼູຫຼາອີ່ນີ້. ແຕ່ຂອງແບຣນເນມພຸ້ນ. ເອົາທຳມະດາ. ໂອ້ໂທ້ ນັ້ນຢາກພານ້ອງໄຊເມືອທ່ຽວບ້ານຈັກເທື່ອເນາະ. ຂ້ອຍວ່າແຕກສະໜັ່ນຫວັ່ນໄຫວໄປເລີຍບ້ານ. ຢາກເມືອ. ເອົາ ເຮືອນກໍແລ້ວແລ້ວເດ້. ມີເວລາໄປນອນຢູ່ເຮືອນລຸງຕຽງໄປບໍ່? ນ້ອງບິວລີບໍ່? ຂ້ອຍວ່າ ບ້າ ກ້ອງຊິມາຈີ້ຊະ ບໍ່ໄດ້ ສະຫຼາດຢູ່ນະ. ຂ້ອຍຢາກເອົານ້ອງບິວລີນະ ຂ້ອຍເຫັນເພິ່ນເຕັ້ນຄັກອີ່ຫຼີ. ເຈົ້າກໍເມືອເບິ່ງ. ເອົາ ເຮືອນກໍແລ້ວ ເມືອຫຼິ້ນບໍ່? ຈັກເທື່ອເມືອບໍ່? ເມືອ ເມືອຊົວເອົາບີເລີຍ. ຈັບເດັກນ້ອຍໄປຂາຍ. ບໍ່ ເຈົ້າຢ້ານບໍ່? ບໍ່ ບໍ່ຢ້ານດອກ. ບໍ່ຢ້ານ ມັນຄົນຫຼໍ່ເນາະ. ຄົນຫຼໍ່. ໄປນຳຄົນຂີ້ໄລ່ ບໍ່ໄດ້ຢ້ານຄືກັນ. ຄົນເຮົາຮູ້ຈັກບໍ່ຢ້ານ ແບບຜູ້ອື່ນຜູ້ໄກນີ້ ຫາກເຮົາຮູ້ຈັກເຮົາໄປສະຢ້ານນີ້ ຄົນເຮົາຮູ້ແລ້ວ. ບໍ່ຢ້ານບໍ່? ບໍ່ຢ້ານ. ບໍ່ຢ້ານນະ ບ່າວໃຈດີ. ໂອ້ ຂ້ອຍຮ້າຍ ຂ້ອຍກໍຮ້າຍຄືກັນ. ນະບ່າວບໍ່ຮ້າຍດອກ. ຮ້າຍ ຂ້ອຍຍັງຮ້າຍ ຈັບໄມ້ເສຕີແລ້ວລະ. ໂອ້ ນະບ່າວບໍ່ເຄີຍຕີຄົນ. ໄປສາຍ ຢ້ານວ່າເພິ່ນຖ້າເນາະ ເອັມຈີຄຳ. ມີແຕ່ວ່າໃຫ້ບ່າວບຸນຄົງ ອັນ ໃຫ້ເພິ່ນແລ່ນຖ້າ ນຳຖ້າ ນຳໜ້າໂລດແຫຼະ ນຳພາລົດໄຖໄປຖ້າ. ແລ້ວຄ່ອຍຕາມໄປ. ບອລລີຊິຂໍໂຕ ຍັງມື້ໃດເຈົ້າຊິໄດ້ເມືອ? ບໍ່ຈັກບໍ່? ຍັງບໍ່ຈັກເລີຍ ເພາະວ່າໃກ້ໆຂຶ້ນເຮືອນສາວຈ້ອຍພຸ້ນລະ. ມື້ໃດນະ? ທີ 20. ສາວແຕວ ແຕວ. ໂອ້ ມື້ນີ້ວັນທີ 15 ອີກ 5 ມື້ 16 ກໍໜ້າ ປະມານ 3-4 ມື້. ທັນ ໜ້າຊິທັນຢູ່. ມີແຕ່ວ່ານຳເພິ່ນໄປຖ້າຢູ່ທ່າເດີ ດຽວຕາມໄປ ດຽວຕາມໄປ. ໄປຖ້າຢູ່ທ່າພຸ້ນແຫຼະ. ໂອ້ ໃສ່ຊຸດເກັບກູ້ລະເບີດ ໃສ່ເຕັມຍົດ. ຢ່າລະບໍ່ ພໍ່ນ້ອງໄຊ ຢ່າລະບໍ່ ອອກລະບໍ່? ບໍ່ແມ່ນອອກ ເພິ່ນຍຸບແລ້ວ. ເພິ່ນຍຸບແລ້ວ ເພິ່ນຍຸບ. ເບິດແລ້ວ ໂຄງການຢ່າ ໝົດແລ້ວ ເພິ່ນ ເອົາ ເບິດແລ້ວບໍ່ລະເບີດນະ? ໂດຍ ໝົດແລ້ວ. ແມ່ນບໍ່? ລະເບີດຍັງບໍ່ໝົດ ແຕ່ເງິນໝົດ. ລະເບີດໝົດ ລະເບີດຍັງ ແຕ່ວ່າແບບວ່າ ບໍ່ມີງົບ ບໍ່ມີທຶນ ບໍ່ມີທຶນໄປຕໍ່. ເພິ່ນບໍ່ຊ່ອຍແລ້ວນະ. ເພາະວ່າມັນເປັນທຶນສະຫະລັດເນາະ. ໂດຍ ແມ່ນ. ສະຫະລັດບໍ່ນີ້ນະ? ສະຫະລັດໄດ້ມາເກຍໄດ້ ສະຫະລັດອາເມລິກາ. ໂອ້ ປີໜຶ່ງຈັກຕື້ ເທົ່າໃດກໍ ປີໜຶ່ງຈັກລ້ານໂດລານະ ເພິ່ນຊ່ອຍ ພໍຮູ້ຢູ່ບໍ່? ເຮົາບໍ່ຮູ້. ບໍ່ເປັນລ້ານໂດລາ. ໂອ້ ຫຼາຍເດ້ບໍ່ດີ ຈັກເທົ່າໃດ ພໍຮູ້ຢູ່ບໍ່ຂໍ້ມູນ? ແຕ່ວ່າຫຼາຍລ້ານໂດລາເດ້. ອໍ ໂທ້ ຫຼາຍລ້ານເດ້ ບໍ່ແມ່ນວ່ານັ້ນເດ້. ຢາກເຫັນເດ້ເງິນລ້ານໂດລານີ້ເນາະ. ຂ້ອຍກໍຍັງບໍ່ເຄີຍເຫັນເງິນ 20 ໂດລາ. ມີແຕ່ວ່ານຳເພິ່ນໄປຖ້າຢູ່ທ່າ ດຽວຂ້ອຍນີ້ຄຸຍກັບບໍລີ. ຂ້ອຍເຄີຍແຕ່ເຫັນເງິນ 10 ໂດລາ ຂ້ອຍເຄີຍເຫັນ. ບໍ່ແມ່ນ 10 ຫຍັງ 10 ຫຼຽນບໍ່ 10 ຫຍັງ ເງິນໂດລາ. 100 ລະ ບໍ່ເຄີຍເຫັນ. ຊິຮອດບ້ານຢູ່ບໍ່ລູກ? ມື້ໃດຊິເມືອ? ຄຸຍກັບແມ່ແລ້ວ? ບໍ່ຮູ້ ບໍ່ຮູ້ຊ້ຳ. ພີ່ນ້ອງເອີຍ ໄດ້ແລ້ວແມ່ ພໍ່ແມ່ເຈົ້າໄດ້ງານເຮັດແລ້ວ? ຍັງບໍ່ທັນໄດ້ຊ້ຳ. ໂອ້ ລຸງກໍບໍ່ສະບາຍ. ບໍ່ສະບາຍ. ໂອ້ ບໍ່ແມ່ນດື່ມຫຼາຍບໍ່ວານນີ້? ບໍ່ ເພິ່ນບໍ່ໄດ້ດື່ມ. ລາວບໍ່ໄດ້ດື່ມບໍ່? ໂດຍ. ເພິ່ນບໍ່ໄດ້ດື່ມເລີຍ ເພິ່ນເປັນໄຂ້ແຕ່ມື້ກິນປານີ້ ເພິ່ນຫາຍໃຈຜືດ ຫາຍໃຈບໍ່ອອກ. ຕິດນຳອາຈານລາວບໍ່ຈັກຫັ້ນນະ ອາຈານລາວກໍເປັນໄຂ້. ປອດເສຍຄັ້ງໜຶ່ງ ປອດເພິ່ນ. ປອດເສຍແລ້ວ. ເອົ້າ ໄປຫາແຫຼະລູກ. ເອົ້າ ມັນເສຍກໍໄປຫາແຫຼະ ມັນເສຍຢູ່ໝ່ອງໃດ? ເສຍຢູ່ໝ່ອງລາວ. ເບິ່ງໃສ່ ມັນເສຍຢູ່ໝ່ອງໃດ ໄປຕາມຫາ. ໃນເພິ່ນມາຂາຍຫຍັງນະ? ມາເກັບເຕັນບໍ່? ຄືຊິແມ່ນເບິ່ງ ມາເກັບເຕັນ. ລາວເຮັດຈັ່ງໃດ? ຕັ້ງມາຫັນມາຮຽນ ຍັງບໍ່ໄດ້ຮູ້ລາຍລະອຽດເລີຍລຸງ. ລາວນັ້ນບໍ່ຈັກແລ້ວບໍ່ ຜູ້ນີ້ຄືໃຜ? ທ່ານຈັກຊ້ຳ? ຈັກຢູ່ ແຕ່ວ່າມີແຕ່ວ່າເປັນລູກເປັນຫຼານກັນ ມະນຸມມະຍຸ້ຍ ແຕ່ວ່າຍັງລາຍລະອຽດ. ຄ້າຍໆລາວ ອັນນີ້ນັ້ນ ລາວເປັນຫຼານກໍຊ່ຳລູກ ລາວລ້ຽງມາແຕ່ນ້ອຍພຸ້ນ ແລ້ວລາວມາຂຶ້ນເຮືອນໃໝ່ນ້ອງໄຊແຫຼະ ຕ່າງມາຫາເຮັດວຽກເຮັດງານຢູ່ພີ້ເລີຍ. ເວົ້າງ່າຍໆຊະວ່າເພິ່ນເປັນລູກຊະ. ລາວເປັນລູກຫັ້ນແຫຼະ ແມ່ຕາຍປະຜູ້ນີ້. ແມ່ຕາຍປະ. ເປັນລູກກຳພ້າ ຄືວ່າ ກຳພອຍ ກຳພ້າ ກຳພອຍ. ບໍ່ກຳພອຍແລ້ວ ພໍ່ ພໍ່ຍັງມີພໍ່ເດ້ ພໍ່ເຈົ້າກະທຳກຳພ້າກຳພອຍ ພໍ່ເຈົ້າ ຂ້ອຍເປັນຂ້ອຍຄືກັນ ຂ້ອຍຢູ່ນຳພໍ່ຂ້ອຍ ກຳພ້າຊື່ໆ ເຈົ້າກຳພອຍ ເຈົ້າຢູ່ນຳລູກ. ແມ່ນ ມັນບໍ່ມີເລີຍ. ແມ່ນ. ລາວນັ້ນຊິມາ ຄັນວ່າມີງານມີການໄປຫຼັກໄປແຫຼ່ງ ລາວຊິຢູ່ພີ້ເລີຍ. ຄັນວ່າຊິມາໃຫ້ຢູ່ພີ້ ຈັກມື້ໃດຊິໄດ້ເມືອຫັ້ນນະ ມາໃຫ້ຢູ່ພຸ້ນມັນບໍ່ຄ່ອຍມີງານລາວວ່າ ມາຢູ່ນຳນ້ອງໄຊພີ້. ບ້ານນະຢູ່ໃສ? ຫຼວງນ້ຳທາບໍ່? ເອີຍ ຫຼວງພະບາງບໍ່? ຫຼວງພະບາງ ເມືອງນ້ອຍ ໃກ້ໆ ຫຼວງພະບາງ. ລາວຄັກໄດ໋ລາວ ວິວແຖວນັ້ນກະ ຄົນທຸກຄົນຍາກກະຫຼາຍວ່າຊັ້ນ ມີໂອກາດຢາກໄປຢ້ຽມຢູ່. ເດີນທາງມາກະເບິດ 3-4 ລ້ານແລ້ວ ເສຍສາມຄົນກະໄດ້ ເພື່ອຊື້ຢູ່ຊື້ກິນ. ນັບເລີຍ ອັນເລີຍ 211. ມາເກັບເຕັນເນາະ. ໄປ ນັ້ນໆ ສະໄປ ມັນຊິເສຍເວລາຊຸມເຈົ້າເນາະ. ໄປ. ໄປລະ ຢູ່ດີມີແຮງ. ໂດຍ ເນາະ. ກັບແລ້ວກ່ອນ ກັບກ່ອນແລ້ວເນາະ. ກັບກ່ອນ ກັບກ່ອນ ປອດໄພ. ເດີນທາງປອດໄພເດີ. ບໍ່ກັບກໍບໍ່ໄດ້. ໂອເຄ ເອົາໄມ້ມານີ້ ກ່ອນກັບ ເອົາຖືໄປເດີ. ເອົາໄປສົ່ງຢູ່ລົດ. ໄປ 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 ໄປເລີຍ ມາ ມາ ຖືມາ ກໍມາ ມາ. ມາລົງມານະ ມາລົງມານະ ໄປ ມາ. ໄປ ເຮັດເດີ ລົ້ມເດີ. ເຮັດ ຊ້ຳຊິເຮັດບາດທີນີ້ພີ່ນ້ອງເອີຍ. ໄດ້ບໍ່? ເຮັດ ຍັງຫ່ວງກິນຢູ່ ແກຖິ້ມລົງຫັ້ນແຫຼະ. ບໍ່ຫ່ວງບໍ່ໄດ້ແຫຼະ ເລື່ອງກິນນີ້ສຳຄັນ. ເລື່ອງກິນນີ້ສຳຄັນບໍ່? ໂດຍ. ມາ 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 ມາ. ຮ້ອນອີ່ຫຼີເນາະນີ້. ກະເປົາແບຣນເນມເດ້ລຸງ. ກະເປົາແບຣນເນມ. ໂອເຄ ເພິ່ນມາເກັບໂຕະ ເກັບເຕັນແລ້ວ ເຮືອນນ້ອງໄຊ ພີ່ນ້ອງເອີຍ. ໂດຍ ມີສອງອັນບໍ່? ສາມອັນ ແຕ່ອັນໜຶ່ງເຮົາບໍ່ໄດ້ກາງ. ສະບາຍດີກ່ອນເດີ ໄປພຸ້ນກ່ອນ. ໃສ່ໄມ້ ໄມ້ ເອົາເລີຍ ເຄຍແລ້ວເຈົ້ານະ. ໄປ ໄປ ວ່າຕຽງຖ້າເດີ. ໃສນ້ອງອັນນັ້ນບໍ່ໄດ້ໄປບໍ່? ໄປ ນ້ອງອັນນັ້ນບໍ່ໄປນຳບໍ່? ໄປນຳກັນແຫຼະ. ໃຈເຢັນ ບໍ່ຟ້າວປານນັ້ນ ເບິ່ງລົດເບິ່ງລາງເດີ. ໄປ ໄປ ຂຶ້ນລົດຂຶ້ນລາງໄປ. ໄປ ເມືອປະເລີຍເດີ. ກັບບ້ານແລ້ວບໍ່? ເມືອປະທາງໃດເດີ. ຢູ່ດີມີແຮງ ປອດໄພ. ໂດຍ ຍັງບໍ່ໄດ້ນີ້ບໍ່? ເປັນແນວໃດ ຄືວ່າບໍ່ສະບາຍບໍ່? ມືເຊັດມືສັ່ນຢູ່ວ່າຊັ້ນ. ເອົ້າ ເລິກແທ້ ຊ່າງເວົ້າແທ້ນີ້. ເອົາ ຄືສັ່ນເລີຍບໍ່ນີ້? ສັ່ນໄດ໋. ເອົ້າ ແປວ່າລາວກິນເຂົ້າໜ້ອຍບໍ່ ຫຼືວ່າ ເປັນຫຍັງລຸງ ເປັນຫຍັງຫັ້ນນະ? ບໍ່ຮູ້ເລີຍ ນີ້ກໍບໍ່ຮູ້ນຳກັນເລີຍ. ໄປຫາໝໍເລີຍ. ຫາມື້ເຊົ້ານີ້. ເພິ່ນວ່າເປັນຫຍັງ? ເພິ່ນວ່າເປັນປອດ. ເອົາແລ້ວເຮີ້ຍ ຊ່າງວ່າແທ້. ໂຕສັ່ນທົ່ວໆໆຢູ່ບັດນີ້ເນາະ. ວ່າຊັ້ນ. ແມ່ນ. ປອດນີ້ມັນກ່ຽວກັບຂີ້ຝຸ່ນຂີ້ຝອຍໄດ໋ປອດ. ແມ່ນ ແລ້ວກໍຢາສູບພ້ອມແລ້ວເນາະ. ລຸງສູບຢາຢູ່ບໍ່? ເຈົ້າສູບຢາຜ່ອນໄດ໋. ສູບຢູ່. ເບົາລົງແດ່ບັດນີ້. ອັນນັ້ນກໍບໍ່ສູບ ເປັນໄປໄດ້ເລີກເລີຍກໍດີ. ຊ່ວງນີ້ງົດກ່ອນ. ໂດຍ ອັນຕະລາຍແທ້ໃດ໋ພີ່ນ້ອງເອີຍ ຈົນວ່າສັ່ນ. ສັ່ນໝົດເລີຍແຫຼະ ຕ້ອງຄີງເລີຍແຫຼະ ສັ່ນໝົດເລີຍ. ໂອ້ ເຈັບຄີງເອົາ ເຈັບໝົດເລີຍເນາະ. ເຈັບອອກເລີຍ. ຫາຍໃຈກໍຫືດໆໆໆຢູ່ ໄປພັກຜ່ອນເທົ່ານັ້ນແລ້ວຊັ້ນນະ. ໝໍກໍໄປມາແລ້ວ. ໃຫ້ລາວໄປນອນພັກຜ່ອນເບິ່ງ. ມື້ອື່ນມາແລ້ວໄປຕໍ່ ໃຫ້ລູກເຄີຍຄົງໄປຊັກຕື່ມ ຊັກຕື່ມກ່ອນ. ໄປສັກຢາເພີ່ມບໍ່? ໂດຍ ເມື່ອຍແຮງໄປສັກຢາເອົາອີກເດ້ເນາະ. ພັກຜ່ອນກ່ອນ. ໄປນອນພັກຜ່ອນກ່ອນໄປ. ຢ່າເພີ່ມໄປສັກ. ເບິ່ງຈົບດີກ່ອນເດີ ຢ່າໄປຫຼົງສັກໄປຢູ່ທີບເດີ. ໝໍບ້ານໝໍຫຍັງຫັ້ນ. ໂອ້ຍ ພຸ້ນແຫຼະ. ເອີ ຄັນໝໍກວດນະຈັ່ງວ່າ ເພາະວ່າລຸງເຮົານະ ບໍ່ແມ່ນລຸງເຮົາຕາຍແລ້ວ ເຊັ່ນສັກໝໍນຳບ້ານນະ ຊົ່ວເປັນຊີ້ແລ້ວ ແລ້ວກໍໄປນຳໝໍພື້ນບ້ານພື້ນເມືອງມາສີດ. ເອີ ເວລາເມື່ອຍໆ ຊັອກໄປເລີຍລຸງເຮົານະ. ຊັອກໄປເລີຍ. ຕ້ອງໃຫ້ເພິ່ນໄປກວດຄັກແນ່. ເອີ ກໍໄປພຸ້ນແຫຼະ ໄປຢູ່ເມືອງພຸ້ນແຫຼະ ໄປກວດໄປສັກ ໄປກວດຢູ່ພຸ້ນນີ້ແຫຼະ. ມື້ເຊົ້ານີ້ກໍໄປສັກຢູ່ພຸ້ນ. ຈົນສັ່ນແລ້ວກໍເລີຍ ເອົາໄປພັກເລີຍລຸງເດີ ຢູ່ດີມີແຮງ ຢູ່ດີມີແຮງເດີ. ເຊົາໄວໆ ຂອບໃຈຫຼາຍໆ. ໄປເດີ ຊຽງລາຍເດີ ອາຈານເດີ. ກ່ອນ ໄປກ່ອນ ໄປກ່ອນ ໄປບ້ານປ້າກ່ອນ ໄປດອງນ້ອງຊາຍ. ໂອ້ຍ ບ່າວຊຽງນຳໜ້າກ່ອນແຫຼະ ພີ່ນ້ອງ ບ່າວລີຕາມຫຼັງໄປ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ກໍເປັນອີກເຄສໜຶ່ງທີ່ເຮົາຊ່ອຍເຮືອນຊ່ອຍຊານໃຫ້ເພິ່ນສຳເລັດສົມບູນບໍລິບູນເນາະ ແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ເຮືອນຊານນ້ອງໄຊເຮົາ. ເອົາ ຂອບບຸນຂອບຄຸນທຸກການຊ່ວຍເຫຼືອ ທຸກການຕິດຕາມ ໃຫ້ເພິ່ນຢູ່ດີມີແຮງເນາະ ທັງຜູ້ໃຫຍ່ໃຈດີ ລວມທັງ FC ເບິດສູ່ຜູ້ສູ່ຄົນ ໃຫ້ເພິ່ນໂຊກເພິ່ນໝານ ເພິ່ນລ່ຳເພິ່ນລວຍ ຢູ່ດີມີແຮງເນາະ ສຸຂະພາບເຂັ້ມແຂງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ຢູ່ດີມີແຮງ ໄປກ່ອນ ບາຍບາຍພີ່ນ້ອງ.